ໃນຄລິບນີ້ກັນດາຈະມາບອກສາມຢ່າງເນາະ ທີ່ຄົນມັກໃຊ້ເປັນຂໍ້ອ້າງປິດກັ້ນຄວາມສຳເລັດນະຄະ. ໂອເຄ ແລ້ວເຮົາໄປຟັງກັນເລີຍວ່າແມ່ນຫຍັງນະຄະ ມີຫຍັງແດ່ນະຄະ. ແລະ ສິ່ງແລກກໍຄື ເລີ່ມໄປເລີຍ ສິ່ງແລກກໍຄືຄວາມງາມ. ມື້ນີ້ເຮົາຢາກອອກມາໜ້າກ້ອງ ແຕ່ລໍໃຫ້ງາມກ່ອນແລ້ວຄ່ອຍອອກມາໜ້າກ້ອງ. ມື້ນີ້ເຮົາຢາກຂາຍເຄື່ອງອອນລາຍ ແຕ່ວ່າເຮົາຢາກລໍຖ້າໃຫ້ເຮົາງາມກ່ອນແລ້ວຄ່ອຍອອກມາຂາຍອອນລາຍ. ຖ້າມື້ນີ້ເຮົາບໍ່ເລີ່ມຕົ້ນ ເຮົາກໍບໍ່ຮູ້ວິທີວ່າຈະເຮັດແນວໃດໃຫ້ຕົວເອງງາມຂຶ້ນໄດ້ ແລ້ວຄວາມງາມເຮົາຈະບໍ່ມີວັນໄດ້. ແລະ ສິ່ງນີ້ຄືສິ່ງແລກ ແລະ ສິ່ງທີສອງກໍຄື ສິ່ງທີສອງຄືຄວາມເພີເຟັກນະ ຄວາມພ້ອມ. ຖ້າມື້ນີ້ເຮົາຢາກລໍໃຫ້ຕົວເອງພ້ອມກ່ອນ ແລ້ວຄ່ອຍອອກມາລົງທຶນ ອອກມາເຮັດຫຍັງສັກຢ່າງນະຄະ ເຮົາຈະບໍ່ມີວັນທີ່ເຮັດໄດ້. ຄົນທີ່ປະສົບຄວາມສຳເລັດນະ ເລີ່ມຕົ້ນທັງໆທີ່ຕົວເອງຍັງບໍ່ພ້ອມເລີຍ. ມື້ນີ້ເຮົາບອກວ່າເຮົາບໍ່ພ້ອມນະ ເຮົາກໍບໍ່ມີວັນພ້ອມ. ມື້ນີ້ເຮົາບອກວ່າເຮົາພ້ອມ ເຮົາກໍຈະພ້ອມໄປແລ້ວນະຄະ. ອັນນີ້ກໍຄືຄວາມພ້ອມ ຢ່າລໍຖ້ານະຄະ. ແລະ ສິ່ງທີສາມຄື ລໍໃຫ້ເກັ່ງກ່ອນແລ້ວຄ່ອຍອອກມາແບ່ງປັນ. ລໍໃຫ້ฉัນປະສົບຄວາມສຳເລັດກ່ອນແລ້ວຄ່ອຍອອກມາແຊປະສົບການນະຄະ. ມື້ນີ້ຄົນເຮົາທຸກຄົນນະຄະ ຢ່າລໍຫາຄວາມສຳເລັດ. ຖ້າມື້ນີ້ເຮົາຢາກປະສົບຄວາມສຳເລັດ ເຮົາກໍຕ້ອງລົງມືເຮັດແລ້ວຄ່ອຍປະສົບຄວາມສຳເລັດນະຄະ. ບໍ່ແມ່ນວ່າເຮົາຈະປະສົບຄວາມສຳເລັດກ່ອນແລ້ວຄ່ອຍເຮັດ ອັນນີ້ບໍ່ມີວັນທີ່ຈະໄດ້ແນ່ນອນນະຄະ. ບໍ່ມີໃຜທີ່ເປັນແບບນີ້ ສຳເລັດກ່ອນແລ້ວຄ່ອຍເຮັດ ມີແຕ່ຄົນທີ່ລົງມືເຮັດກ່ອນແລ້ວປະສົບຄວາມສຳເລັດນະຄະ. ເພາະສະນັ້ນມື້ນີ້ສາມຢ່າງທີ່ຢ່າລໍຊ້າອີກຕໍ່ໄປຄື ສິ່ງແລກຄວາມງາມ, ສິ່ງທີສອງຄວາມພ້ອມ ແລະ ສິ່ງທີສາມຄວາມເກັ່ງນະຄະ.